ໂອ້ ພີ່ນ້ອງເນາະ ໃນມື້ນີ້ເນາະ ຈະເຫັນເຂົາເຈົ້າທີ່ວ່າຂີ່ພາຣາຄອບເຕີຢູ່ຫຼາຍພີ່ນ້ອງ ມື້ນີ້ມີ ເຫັນແຕ່ນັກທ່ອງທ່ຽວເນາະ ທີ່ວ່າເຂົາເຈົ້າມາຂຶ້ນຂີ່ພີ່ນ້ອງ. ວ້າວ ເຂົາເຈົ້າຂຶ້ນສູງເລີຍມື້ນີ້ເນາະ. ໄດ້ຍິນແຕ່ສຽງເນາະ ແຕ່ວ່າເຄື່ອງຈັກເຂົາເຈົ້າຂີ່ພາຣາມໍເຕີພີ່ນ້ອງ. ເອົາ ທຸກຄົນເນາະ ຈະພາທຸກຄົນໄປເບິ່ງເຂົາເຈົ້າຂຶ້ນພາຣາມໍເຕີໃນບັນຍາກາດຕອນແລງ ກໍຈະມີນັກທ່ອງທ່ຽວທີ່ວ່າມາຫຼາຍ ມາສ່ຳຫຼາຍເລີຍ. ໂອ້ ແຕ່ວ່າຖ້າເປັນຂອງຣີສອດໃສ່ເນາະ. ເປັນແສງແດດອ່ອນໆໃນຕອນແລງ. ໂອ້ ຈະເຫັນນັກທ່ອງທ່ຽວທີ່ວ່າເຂົາເຈົ້າມາຂຶ້ນພາຣາມໍເຕີຫຼາຍຢູ່ນີ້. ວ່າຈະເຫັນພາບທີ່ວ່າງາມເນາະ ໃນຕອນແລງມື້ນີ້ພີ່ນ້ອງເອີຍ. ດຽວບ່າວແພງມາຖ່າຍມື້ນີ້ກໍຈະເປັນເວລາທີ່ວ່າ 4 ໂມງ ເຫັນເຂົາເຈົ້າ ເຫັນຄົນແຕ່ຕ່າງປະເທດເນາະ ທີ່ວ່າຊາວຕ່າງປະເທດເຂົາເຈົ້າມາຂີ່ພາຣາມໍເຕີ. ໂອ້ ເຂົາເຈົ້າກຳລັງລໍຖ້າຂີ່ພາຣາມໍເຕີພີ່ນ້ອງ ຈະເປັນຊາວຕ່າງປະເທດ ຊາວຢູໂຣບເນາະ ເຂົາເຈົ້າມາຫຼາຍມື້ນີ້ເນາະ. ເປັນພາບບັນຍາກາດທີ່ວ່າງາມແບບນີ້ເລີຍ ຈະເປັນເດີ່ນເນາະ ເຂົາເຈົ້າຈະວ່າກວ້າງເລີຍ ທີ່ເຂົາເຈົ້າສ້າງເນາະ ຈະເປັນບ້ານຫ້ວຍແຍະ ທີ່ວ່າເຂົາເຈົ້າສ້າງໃຫ້ບໍລິການທີ່ວ່ານັກທ່ອງທ່ຽວຂີ່ພາຣາມໍເຕີແຫ່ງນີ້. ໂອ້ ຕອນນີ້ເຂົາເຈົ້າກຳລັງຂຶ້ນໄປແລ້ວພີ່ນ້ອງ. ໂອ້ ພີ່ນ້ອງເນາະ ຈະເຫັນພາບບັນຍາກາດທີ່ວ່າງາມພີ່ນ້ອງເອີຍ ເພາະວ່າເຂົາເຈົ້າຂີ່ພາຣາມໍເຕີ. ອໍ ຫຼາຍລຳເລີຍເນາະ ໃນການໃຫ້ທ່ອງທ່ຽວຂຶ້ນຂີ່ໃນມື້ນີ້. ໂອ້ ເຂົາເຈົ້າລົງຈອດລະ ຈະມີນັກທ່ອງທ່ຽວທີ່ວ່າອີກກຸ່ມໜຶ່ງເນາະ ກຸ່ມໜຶ່ງ ເຂົາເຈົ້າກໍຂຶ້ນຂີ່ອີກເນາະ. ໂອ້ ຢູ່ວັງວຽງເຮົາເນາະ ແຕ່ວ່າດຶງດູດນັກທ່ອງທ່ຽວຫຼາຍປະເທດ ເຈົ້າເດີນທາງເຂົ້າມາທ່ອງທ່ຽວ. ແຕ່ວ່າໃນການຂີ່ພາຣາມໍເຕີພີ່ນ້ອງ ກໍ ໂອ້ ມີຫຼາຍ ກໍມີຫຼາຍບໍລິສັດເນາະ ຈະເປັນບໍລິສັດຄົນຈີນແຫຼະ ຈະເປັນຄົນລາວ ແລ້ວກໍເປັນຄົນຈີນ ໂອ້ຍ ຂໍໂທດພີ່ນ້ອງ ຈະເປັນຄົນໄທເນາະ. ສ່ວນຫຼາຍກໍນັກບິນນີ້ ສ່ວນຫຼາຍມີແຕ່ນັກບິນຄົນໄທ. ເປັນຝຣັ່ງເນາະ ທີ່ວ່າເຂົາເຈົ້າມັກມາຂຶ້ນມາຖ່າຍຮູບ ເພາະວ່າຢູ່ມຸມສູງແບບນີ້ພີ່ນ້ອງ. ໂອ້ ແປັບດຽວເນາະ ທີ່ເຂົາເຈົ້າລົງກໍຂຶ້ນໄປແລ້ວພີ່ນ້ອງ. ກໍເປັນພາບບັນຍາກາດທີ່ວ່າ 360 ອົງສາພີ່ນ້ອງ. ໂອ້ໂຫ ງາມເລີຍ ເປັນພູເປັນຜາເປັນ ອ້າວ ໄປແລ້ວພີ່ນ້ອງ ງາມນະ. ສ່ວນຫຼາຍເຂົາເຈົ້າຈະຂີ່ອ້ອມ ແຕ່ວ່າຊົມບັນຍາກາດທີ່ວ່າເປັນພູເປັນຜາ ກໍອ້ອມຜາຫີນປູນໄປເລີຍເນາະ. ະມີສອງບ່ອນທີ່ເຂົາເຈົ້າໃຫ້ບໍລິການຂີ່ພາຣາມໍເຕີຢູ່ແຫ່ງນີ້ພີ່ນ້ອງ. ທາງໜ້າໜ້າຈະເປັນບໍລິສັດທີ່ວ່າຄົນຈີນ ທີ່ບ່າວແພງມັກຖ່າຍຊຸແລ້ວນີ້ເນາະ. ໄດ້ຍິນແຕ່ສຽງເຂົາເຈົ້າຂີ່ ວ່າແຮງຂະໜາດເນາະ ເພາະວ່າຫຼາຍອັນເນາະ ທີ່ວ່າໃນມື້ນີ້. ໂອ້ ອີກຈະວ່າທາງໜ້າເນາະ ເຂົາເຈົ້າກະຈະກະກຽມ ລາວວ່າຂຶ້ນ ກະເປັນບໍລິສັດຄົນຈີນເດີພີ່ນ້ອງ ວ່າທາງໜ້າເນາະ. ໂອ້ ໄປແລ້ວພີ່ນ້ອງ ທາງນັ້ນກະເນາະ. ພີ່ນ້ອງ ໃນການຂີ່ພາຣາມໍເຕີພີ່ນ້ອງ ຈະໄດ້ປະມານ 15 ນາທີເນາະ ທີ່ວ່າເຂົາເຈົ້າກຳນົດໃຫ້ການບໍລິການ ທີ່ວ່າໃຫ້ນັກທ່ຽວຂີ່ ແຕ່ລະບ່ອນເຂົາເຈົ້າຂີ່ກໍບໍ່ຄືກັນ ແຕກຕ່າງ ບາງບ່ອນກໍຈະແພງ ບາງບ່ອນກໍຈະຖືກ ແຕ່ວ່າເຂົາກຳນົດສ່ວນຫຼາຍກໍມີແຕ່ວ່າ 15 ນາທີ. ໂອ້ ເຕັມທ້ອງຟ້າເລີຍພີ່ນ້ອງ. ໂອ້ ຈະເຫັນຝຣັ່ງເນາະ ຈະວ່າຢູ່ເທິງລົດຕຸກໆ ພີ່ນ້ອງ ຈະເຂົາເຈົ້າມາຖ່າຍຮູບ ພໍເຫັນເນາະ ທີ່ວ່າວິວທິວທັດສວຍງາມພີ່ນ້ອງ. ວ່າເຂົາເຈົ້າຂີ່ພາຣາມໍເຕີ ແລ້ວຂີ່ບອນລູນ ບອນລູນກໍເປັນຫຼາຍໜ່ວຍເນາະ ເຕັມທ້ອງຟ້າ. ເຫັນເນາະ ບອນລູນຂຶ້ນ. ເມືອງວັງວຽງຂອງເຮົາມີການພັດທະນາເນາະ ບອນລູນຫຼາຍແບບນີ້ເລີຍ ເຫັນວິວທິວທັດທີ່ວ່າທຳມະຊາດເນາະ ວ່າແບບນີ້ຈະດຶງດູດໃຫ້ນັກທ່ອງທ່ຽວພີ່ນ້ອງ. ຈະເຫັນບອນລູນເນາະ ຈະວ່າເຂົາເຈົ້າຂຶ້ນທີ່ບ່າວແພງຖ່າຍເນາະ ຈະວ່າ ໂອ້ ຫຼາຍລູກເລີຍ ຫຼາຍໜ່ວຍ. ກໍເຫັນເຂົາເຈົ້າຂີ່ພາຣາມໍເຕີເນາະ ແຕ່ວ່າຢູ່ໃນມື້ນີ້ ພາບບັນຍາກາດຖືວ່າງາມເລີຍພີ່ນ້ອງເອີຍ. ໂອ້ ອີກໜ່ວຍເນາະ ທີ່ວ່າທີ່ຂຶ້ນວິດເຂົ້າໃໝ່ແລ້ວພີ່ນ້ອງ. ທຸກຄົນເນາະ ຈະວ່າມາຊົມບ່າວແພງ ຢ່າລືມເນາະ ກົດຕິດຕາມ ກົດຄອມເມັນ ເພື່ອເປັນກຳລັງໃຈໃຫ້ຄລິບຕໍ່ໄປເນາະ. ຕໍ່ໄປກ່າວຄຳວ່າສະບາຍດີ.